ທົ່ວເມືອງໂພນທອງ ເປີດບັ້ນສອບເສັງຈົບຊັ້ນ ມ.4 ປະຈຳສົກຮຽນປີ 2024-2025. ຕອນເຊົ້າຂອງວັນທີ 11 ມິຖຸນາ 2025 ນີ້ ທີ່ໂຮງຮຽນມັດທະຍົມສົມບູນດົງຍາງ ໄດ້ຈັດພິທີເປີດບັ້ນສອບເສັງຈົບຊັ້ນມັດທະຍົມຕົ້ນ ມ.4 ປະຈຳສົກຮຽນປີ 2024-2025 ທົ່ວເມືອງຂຶ້ນຢ່າງເປັນທາງການ, ໂດຍພາຍໃຕ້ການເປັນປະທານຂອງທ່ານ ຖາວອນ ສຸລິຍະການ ຮອງເຈົ້າເມືອງໂພນທອງ ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມຂັ້ນເມືອງ, ທັງເປັນປະທານສູນສອບເສັງທົ່ວເມືອງ, ມີທ່ານ ສິງກະໂປ ເຮືອງສິດ ຕາງໜ້າພະແນກສຶກສາທິການ ແລະ ກິລາແຂວງຈຳປາສັກ, ທ່ານ ສົມສັກ ວົງສີທາ ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ຄະນະພັກຮາກຖານກຸ່ມບ້ານ, ຜູ້ອຳນວຍການໂຮງຮຽນໃນກຸ່ມມັດທະຍົມສົມບູນດົງຍາງ, ຄູອາຈານ, ຄະນະກຳມະການຄວບຄຸມຫ້ອງສອບເສັງ ພ້ອມດ້ວຍນ້ອງນັກຮຽນເຂົ້າຮ່ວມຢ່າງພ້ອມພຽງ. ໃນພິທີ ທ່ານ ສົມປອງ ຫອມສົມບັດ ຫົວໜ້າພະນັກງານຈັດຕັ້ງ ໄດ້ຜ່ານຂໍ້ຕົກລົງສະບັບເລກທີ 137/ຈສ ຈມພທ ລົງວັນທີ 2 ມິຖຸນາ 2025 ວ່າດ້ວຍການແຕ່ງຕັ້ງຄະນະປະທານກຳມະການຮັບຜິດຊອບການສອບເສັງ, ກວດບົດສອບ ແລະ ຕັດສິນຜົນການສອບເສັງຈົບຊັ້ນມັດທະຍົມສຶກສາຕອນຕົ້ນ ມ.4. ພ້ອມດຽວກັນນັ້ນ, ຍັງໄດ້ຜ່ານກົດລະບຽບຂອງຄະນະກຳມະການຄວບຄຸມຫ້ອງສອບເສັງຢ່າງຈະແຈ້ງ, ໂປ່ງໃສ ແລະ ກົງໄປກົງມາ. ທົ່ວເມືອງແມ່ນໄດ້ກຳນົດເອົາສູນສອບເສັງຢູ່ສີ່ສູນໃຫຍ່, ເຊິ່ງມີນັກສອບເສັງຕົວຈິງທັງໝົດ 524 ຄົນ, ຍິງ 278 ຄົນ ແລະ ມີຫ້າວິຊາສອບເສັງຄື ວິຊາພາສາລາວວັນນະຄະດີ, ວິຊາວິທະຍາສາດສັງຄົມ, ວິຊາວິທະຍາສາດທຳມະຊາດ, ວິຊາຄະນິດສາດ ແລະ ວິຊາພາສາອັງກິດ. ສຳລັບການສອບເສັງແມ່ນຈະໄດ້ດຳເນີນເປັນເວລາ 3 ວັນ, ເລີ່ມແຕ່ວັນທີ 11 ຫາວັນທີ 13 ມິຖຸນາ 2025 ຈຶ່ງຈະສຳເລັດ. ຕອນທ້າຍພິທີ, ທ່ານ ຖາວອນ ສຸລິຍະການ ຮອງເຈົ້າເມືອງ ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມ ທັງເປັນປະທານສູນສອບເສັງຂັ້ນເມືອງ ກໍໄດ້ໃຫ້ກຽດໂອ້ລົມຕໍ່ກອງປະຊຸມ, ເຊິ່ງກ່ອນອື່ນ ທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະຄູອາຈານ ທີ່ເຫັນໄດ້ຄວາມໝາຍຄວາມສຳຄັນຂອງການສິດສອນ. ພ້ອມດຽວກັນນັ້ນ, ທ່ານຍັງໄດ້ເນັ້ນໜັກໃຫ້ຄະນະກຳມະການຄວບຄຸມຫ້ອງສອບເສັງ ໃຫ້ປະຕິບັດຕາມກົດລະບຽບໃນການສອບເສັງຢ່າງເຂັ້ມງວດ, ພ້ອມກັນເອົາໃຈໃສ່ຕິດຕາມກວດກາການສອບເສັງ ຫຼື ການຕັດສິນ, ການໃຫ້ຄະແນນ ແລະ ອື່ນໆ, ເພື່ອເຮັດໃຫ້ບັ້ນສອບເສັງຈົບຊັ້ນມັດທະຍົມຕອນຕົ້ນ ມ.4 ທົ່ວເມືອງໃນຄັ້ງນີ້ ໃຫ້ໄດ້ຮັບປະກັນໃນດ້ານຄຸນນະພາບ. ຈາກນັ້ນ, ໃນພິທີປະທານກໍຍັງໄດ້ຮ່ວມກັນຕັດເປີດຫົວບົດສອບເສັງຢ່າງເປັນທາງການຕື່ມອີກ.